ນີ້ມັນບັກຮາດເຮືອເນາະ ນີ້ເນາະ ຈອດເຮືອບໍ່ໄດ້ກໍເລີຍໄຫຼລົງມາ ໃກ້ຂົວນ້ຳງື່ມ. ຖ້າມັນກາຍຂົວໄປມາ ຜ່ານຢູ່ ມັນຂົວໃຫຍ່ ແຕ່ວ່າຄັນບໍ່ຕຳເອົາຂົວນີ້ລະແລ້ວນະ. ເຮືອບັກເຂົາປ່ຽນທິດທາງບໍ່ໄດ້ນະ ມັນໄຫຼມາ ຢູ່ແຖວນີ້ກໍຕົວລົງບໍ່ທັນມາ. ແກ່ລົດບັນທຸກຫັ້ນນະ ຫຼາຍບໍ່ແທ້. ເບິ່ງເດີ ລະວັງນະ ມັນຕຳຂົວ. ກໍມຶງອັນນີ້ກໍອອກ ຂົວ. ເອີ ເຖົ້າແກ້ວເຮັດ ຢູ່ນີ້ ຢູ່ນີ້ ແລ້ວລົດໄປໄວ້ພຸ້ນລະຍາກບໍ່? ເອີ ໄປໄວ້ລົດ. ໂອ້ ຢູ່ແຖວນີ້ລະ ຢ້ານຂົວຫັກ. ບັກຮາດເຮືອ ຈອດບໍ່ໄດ້ເດ້ ບັກຮາດເຮືອບັດນີ້. ເອີ ບັກຮາດເຮືອແບບອັນ ນ້ຳມາແຮງແລ້ວຈອດບໍ່ໄດ້ນະນີ້ນະ ຮຽບຮ້ອຍ. ຂາດຊົນຂົວເລີຍ ຂາດຊົນຂົວເລີຍບໍ່ເນາະ. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ໂອ້ ຮຽບຮ້ອຍເນາະ. ບໍ່ແມ່ນບັກຮາດເຮືອຫວາ? ໂອ້ ຮຽບຮ້ອຍ. ມາຄ້າງຢູ່ຂົວນ້ຳງື່ມ. ບັກຄຳຊ້າງເຫລອນີ້? ທີມງານຄຳຊ້າງຕິນີ້? ເບິ່ງອັນຢູ່ໄກກໍຄືບັກຮາດເຮືອຢູ່ ແບບລົດໜັກເນາະ ມັນຈອດເຂົ້າບາດດຽວເລີຍບໍ່ໄດ້ ເພາະວ່າມັນ ເຂົາໄປວຽກປະ? ບໍ່ ບໍ່ໄດ້ໄປ. ເຂົາເຈົ້າບໍ່ເອົາເຮືອຈັກແປງຫົວໃຫ້ມັນລົງ ໄປບັກນ້ຳງື່ມພຸ້ນເລີຍກໍໄດ້. ອັນນີ້ແບບ ໄປກໍຈະພຸ້ນ ບັກອັນນັ້ນພຸ້ນອີກ. ເອີ ອັນນີ້ແລ້ວບໍ່ແປງ ແບບບໍ່ແປງຫົວມັນລົງນະ. ຮາດເຮືອນີ້ນະ ເອີ. ໃຫ້ເບິ່ງລົດເດີ ໃຫ້ຊຸລະມຸນນັ້ນເນາະ ຢືມຊະບໍ່ໄດ້ເລີຍ. ສອງອັນນີ້ ບັງແລ້ວມັນແຕກເລີຍ. ຄັນມາເບື້ອງນັ້ນ ຄັນມາເບື້ອງນັ້ນຮຽບຮ້ອຍເລີຍ. ລົດຕົງນີ້ລົງລົດໄດ້ຫັ້ນ. ໂອ້ໂຫ ອັນນີ້ຄືວ່າຊັ້ນ. ໂອ້ ທຳມະດາ ແປງຫົວມາແຕ່ພຸ້ນເລີຍ ໃຫ້ມັນລອດເລີຍ ກໍຄືຊິໄດ້. ຕິດຈັກອະ ໄດ້ບໍ່? ບໍ່ ມັນແນບໃສ່ຕົງນີ້ລະ ນ້ຳແນບ. ບໍ່ໄດ້ແລ້ວຕອນນີ້. ບໍ່ ຕອນທຳອິດຕອນມັນໄຫຼອາບແຕ່ພຸ້ນຫັ້ນນະ. ກໍໄດ້ຢູ່ແບບ ເຂົາເຈົ້າບໍ່ນັ້ນນະ. ທີ່ມັນມາກ ເພິ່ນກໍຈະຂຶ້ນຍາກແລ້ວ ຍັງບໍ່ແກ້.